ເຮົາຊິບຸກ ຊິລຸຍບວກ. ໄດ້ຖອດເກີບໄດ໋. ຮະ? ວ່າເຂົາມີອັນນີ້ຢູ່ອາຈານນີ້ ເຂົາມີໄມ້. ໂອ້ ມັນມີຜັກຕົບນິດໜ້ອຍເນາະ. ມັນເປັນໜອງຢູ່ນີ້ ມັນເປັນຫ້ວຍ ເປັນບຶງ. ໂອ້ ຜັກອັນນີ້ເດ້ນີ້ ຜັກຄາດ. ຮະ? ຜັກຄາດດອກເຫຼືອງໆ ເຫັນບໍ່? ໂອ້ ເຮົາມີແຕ່ຊູລົດ ແລ້ວກໍເຂົ້າຂົ້ວ. ຄັກເລີຍບໍ່? ຢູ່ໄດ້ເລີຍເດ້ນີ້. ໂອ້ ຢູ່ດົງນີ້ກໍຢູ່ໄດ້ເປັນ ສະແດງວ່ານ້ຳຕົວນີ້ເຮົາກິນ ສາມາດກິນໄດ້ນີ້ເນາະ. ແມ່ນ. ບວກ ແລ້ວມັນເປັນ ເລາະເພື່ອຫ້ວຍ ຄັນຫຼົງຈ້ະ ເພາະມັນຊິໄຫຼລົງໄປໝ່ອງຕ່ຳຢູ່. ມັນກໍຊິໄປຕາມຫ້ວຍນີ້ແຫຼະນີ້. ແມ່ນບໍ່? ໄປເບິ່ງຢູ່ບໍ່? ບໍ່ ນີ້ຫ້ວຍເຂົາເຈົ້າອາຈານ. ວ້າວ ແວບໆໆໆ. ຮະ? ໂດຍ ແມ່ນ ເປັນຫ້ວຍເຂົາເຈົ້າ. ສັນຍະລັກ ຄືໂບ ຄືທົ່ງ. ແລ້ວກໍຊິໄປຕາມຮ່ອງ. ທາງລົດເຂົາເຈົ້ານະ ສະໄໝແຕ່ກ່ອນອາດຈະໃຊ້ກວຽນ. ທາງເຂົ້າມາ ມັນເປັນທາງລົດເຂົາເຈົ້າ ທາງກວຽນສະໄໝແຕ່ກ່ອນຕິອາຈານນີ້. ຢູ່ນີ້ກໍມີຮ່ອງ ອີກຮ່ອງໜຶ່ງສຳລັບນ້ຳ. ຜູ້ໃດບໍ່ມີນ້ຳສາມາດລົງໄປຕັກນ້ຳຢູ່ນີ້ໄດ້ເລີຍເນາະ. ແຖວນີ້ມີແຕ່ປ່າໄມ້ເຮ້ຍ. ໂອ້ ຊິມີຫ້ວຍຄັກຢູ່ເນາະນີ້ ສຽງຂຽດ. ປ່າໄຜ່ອັນສວຍງາມ. ໂອ້ ເຮີ້ຍເນາະ. ໂອ້ ມີຮົ້ວຄັກແນ່ບາດນີ້. ໂອ້. ຂົາເຈົ້າຄືເຮັດຮົ້ວຄັກແທ້ເນາະ ມັນລົ້ມບໍ່? ໂອ້ ເພິ່ນເຮັດຮົ້ວຫຍັງ ກັນບໍ່ໃຫ້ງົວເຂົ້າສວນພຸ້ນຕິອາຈານ? ສວນເພິ່ນບໍ? ສວນທີ່ເຮົາຍ່າງມາມື້ໜຶ່ງເດ້. ໂຕເທິງໆນັ້ນບໍ? ແມ່ນ. ຢູ່ບ່ອນນັ້ນເປັນດິນ ເປັນທົ່ງຫັ້ນນະ ເປັນເລົາເຂົ້າ. ເພິ່ນຂຸດທາງລົດເພິ່ນເດ້. ເກັ່ງເນາະ ພວກເຜົ່າມົ້ງນີ້ເນາະ. ໂອ້ ຍັງມີຕົ້ນໄມ້ໃຫຍ່ພີ້. ຄວາມຊັນເນາະ.